ກະຊວງປ້ອງກັນຄວາມສະຫງົບ ຈັດພິທີປະກາດນາຍຕຳຫຼວດຂັ້ນສູງກະຊວງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ ໃນຕອນບ່າຍວັນທີ 6 ມິຖຸນາ 2025 ເປັນປະທານໂດຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າກົມໃຫຍ່, ຫ້ອງວ່າການກະຊວງ, ວິທະຍາຄານ, ປກສ ນະຄອນຫຼວງວຽງຈັນ ແລະ ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາກົມກອງທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ແລະ ກອງວິຊາສະເພາະອ້ອມຂ້າງກະຊວງເຂົ້າຮ່ວມ. ທ່ານປະລິນຍາເອກ ນາງ ວິໄລ ພິລາວົງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ແລະ ດຳລັດນາຍົກລັດຖະມົນຕີ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດອອກພັກການຮັບອຸດໜູນບຳນານ. ໃນນີ້ມີພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງ, ພົນຕີ ຈູມມະນີ ວົງມະນີ ຫົວໜ້າກົມໃຫຍ່ສັນຕິບານ ແລະ ພົນຈັດຕະວາ ໜູໃບ ອິນທິສານ ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ອອກພັກການຮັບອຸດໜູນບຳນານ ແລະ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດອອກພັກການຮັບອຸດໜູນບຳນານ. ໃນນີ້ໄດ້ອະນຸມັດໃຫ້ພັນເອກ ນາງ ວັດສະລີ ສິດທິລືໄຊ ຫົວໜ້າກົມປະກັນສັງຄົມ ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ພັກການຮັບອຸດໜູນບຳນານ.